ເອົາ ສະບາຍດີ FC ໝົດສູ່ຄູ່ສູ່ຄົນ. ມື້ນີ້ບ່າວຊຽນຊິມາເຮັດອາຫານມື້ນີ້. ນີ້ພີ່ນ້ອງເອີຍ ມື້ນີ້ກໍໄດ້ຂອງເດັດພີ່ນ້ອງນີ້ ນີ້ ກະດູກງົວພີ່ນ້ອງ ກະດູກງົວ. ມື້ນີ້ບ່າວຊຽນໄດ້ ມື້ນີ້ມາລອງສູດບ່າວຊຽນພີ່ນ້ອງມື້ນີ້. ມື້ນີ້ບ່າວຊຽນຊິແກງກະດູກງົວ ໃສ່ຜັກຄະພີ່ນ້ອງ ຜັກຄະ. ນີ້ມື້ນີ້ ຕອນນີ້ເຮົາມາເລີ່ມນຳກັນເລີຍເດີ ມື້ນີ້. ນີ້ພີ່ນ້ອງ ກ່ອນອື່ນກະຊອຍຕະໄຄກ່ອນພີ່ນ້ອງ ນີ້ ຊອຍຕະໄຄ. ນີ້ພີ່ນ້ອງເອີຍ ຕຳໝາກເຜັດ ໃສ່ເລີຍ. ອັນນີ້ຫອມ ໃສ່ເລີຍ ຕຳ. ນີ້ພີ່ນ້ອງ ຫຼັງຈາກຕຳຮຽບຮ້ອຍພີ່ນ້ອງນີ້ ນີ້ໝາກເຜັດ ກ່ອນອື່ນກະໃສ່ນ້ຳມັນ. ນອກຈາກນັ້ນ ບ່າວຊຽນຊິມາໃສ່ເລີຍພີ່ນ້ອງ ເຮັດສູດບ່າວຊຽນມື້ນີ້ ຈັກຊິແຊບຫຼືບໍ່ແຊບ ເຮົາມາລຸ້ນນຳກັນເລີຍເດີ. ອັນນີ້ຕັ້ງຢູ່ນີ້ເລີຍກໍໄດ້. ຢ້ານ FC ບໍ່ເຫັນເນາະ. ຫຼັງຈາກນີ້ ຫຼັງຈາກມັນຫອມແລ້ວກະເຮົາມາໃສ່ເລີຍ ຊີ້ນພີ່ນ້ອງ ນີ້ຊີ້ນ ເຮົາມາໃສ່ເລີຍ. ນີ້ ສູດບ່າວຊຽນງ່າຍໆ ພີ່ນ້ອງ. ບ່າວຊຽນເຮັດອາຫານຄັ້ງແລກພີ່ນ້ອງເອີຍ. ເຮົາມາໃສ່ນ້ຳພີ່ນ້ອງນີ້. ໃສ່ນ້ຳສ່ຳນີ້ກ່ອນພີ່ນ້ອງ. ນອກຈາກນັ້ນ ບ່າວຊຽນຊິມາປຸງເລີຍເນາະ. ໂອ້ ຫຼາຍໂພດແລ້ວ. ນ້ຳຊຸບຫອຍ ຫອຍນາງລົມ. ສູດບ່າວຊຽນງ່າຍໆ ພີ່ນ້ອງ. ນີ້ ຢ້ານ FC ບໍ່ເຫັນ ເບິ່ງໃກ້ໆໂລດ. ນີ້ ໃສ່ເກືອ ຜົງນົວ. ໃສ່ຜົງຊູລົດ ຜົງຊູລົດ ໃສ່ເກືອ ເກືອໄອໂອດິນ. ແລ້ວກໍງົມໄປກ່ອນພີ່ນ້ອງ ງົມໄປກ່ອນເນາະ. ນີ້ ໃສ່ຝາປິດ ກຣຶບ. ຈັກໜ້ອຍເຮົາມາລຸ້ນນຳກັນ ຫຼືວ່າແຊບ ຫຼືມີໂອກາດບ່າວຊຽນເຮັດອາຫານ. ນີ້ພີ່ນ້ອງເອີຍ ຊອຍຜັກຫອມກ່ອນ. ກ່ອນອື່ນກໍເຮົາຊອຍຜັກຫອມກ່ອນພີ່ນ້ອງ. ຫອມ ຜັກຫອມພີ່ນ້ອງ ຫອມບົວ. ຊິມັນເປັນຫຍັງແດ່ນີ້. ຊີມກ່ອນ. ນີ້ພີ່ນ້ອງ ກ່ອນອື່ນເຮົາມາໃສ່ຜັກຄະພີ່ນ້ອງ ນີ້ຜັກຄະ ເບິ່ງໃກ້ໆໂລດນີ້ ໃສ່ລົງໄປເລີຍ ໃສ່ລົງໄປ ໃສ່ລົງໄປ. ອັນນີ້ຈົ່ງໄວ້ກ່ອນ ເພື່ອທີ່ຊິເຮັດຄລິບ ເຮັດກິນ. ແຊບໆເລີຍແຫຼະນີ້ ຊີ້ນ ອາຫານຊີ້ນພີ່ນ້ອງ ແກງຊີ້ນ ແກງຊີ້ນ ຊີ້ນງົວພີ່ນ້ອງເອີຍ ຫອມບົ່ວ ນີ້ ໃສ່ເລີຍ. ເຄຍໆຢູ່ຕີນ ຢູ່ມືເລີຍ. ໂອ້ ຫອມ ຫອມມາກ ເອັຟຊີບອກ ຫອມມາກເລີຍ. ສູດບ່າວຊຽນໄມ່ທຳມະດາຈິງໆ. ໜ້າຕາສີສັນ ວ່າຊິແຊບຢູ່ບໍ່ ວ່າຊິອະລ່ອຍ ນີ້. ກິນແຊບໆໂລດ. ຄລິບນີ້ບໍ່ມີຫຍັງຫຼາຍ ຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈບ່າວຊຽນເຮັດຄລິບອີກຕໍ່ໄປ ເຮັດຄລິບ ເຮັດອາຫານແນວນີ້ແຫຼະພີ່ນ້ອງ ເຮັດແກງແຊບໆ. ເອົາ ຄລິບນີ້ລາເອັຟຊີໄປກ່ອນ. ຂອບຄຸນເອັຟຊີທາງປະເທດໄທ ຂອບໃຈເອັຟຊີທາງປະເທດລາວ. ເອົາ ຄລິບນີ້ຂໍຄຳວ່າ ບາຍບາຍ.